ນີ້ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວປອກ. ສຳລັບຕອນເຊົ້າມື້ນີ້ເຮົາກະຢູ່ກາງໄຮ່ຄືເກົ່າ, ຢູ່ໄຮ່ຂອງພວກເຮົາ. ຈັ່ງໃດກະທຸກຄົນຕິດຕາມເບິ່ງ. ຊຶ່ງວ່າມື້ນີ້ບັນຍາກາດນີ້ແຄ່ແນ່ ແດດເປັນມື້ທຳອິດທີ່ວ່າແສງແດດອອກມາ. ຈັ່ງໃດກະຊິໄດ້ຖ່າຍພໍ່ແມ່ພີ່ນ້ອງໄດ້ເບິ່ງບັນຍາກາດຢູ່ທີ່ໄຮ່ຂອງພວກເຮົາ ຫຼືວ່າເສຍຫຍ້າເນາະ. ໄປກັນເລີຍ. ນີ້ບັນຍາກາດຢູ່ໄຮ່ ພໍ່ແມ່ພີ່ນ້ອງເອີຍ. ໂອ້ ໄຄແນ່ມື້ນີ້ຝົນບໍ່ຕົກ. ເຮົາມາຈາກບ້ານກະແຕ່ເຊົ້າໆ ຝົນບໍ່ໄດ້ຕົກເນາະ. ສ່ວນທີມງານພວກເຮົາກະລົງລຸ່ມໄປກ່ອນ. ຖືວ່າເຮົາໄປເສຍຫຍ້າເນາະ ພໍ່ແມ່ພີ່ນ້ອງເອີຍ. ນີ້ ກ້ອງບໍ່ຄ່ອຍແຈ້ງ ເພາະວ່າໂທລະສັບຂອງເຮົາ ໄອໂຟນເນາະ ມັນຕົກໃສ່ນ້ຳ ມັນຕາຍເລີຍ. ຊຶ່ງວ່າມື້ວານນີ້ເຮົາກໍບໍ່ໄດ້ລົງຄລິບ ເພາະວ່າບໍ່ມີຄລິບ ເນື່ອງຈາກໄອໂຟນມັນຕາຍ ກໍເລີຍບໍ່ໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງ. ສ່ວນຄລິບທີ່ເຮົາຕັດຕໍ່ກໍຢູ່ໃນເຄື່ອງໄອໂຟນ. ໂອ້ ນີ້ ອັນນີ້ເຮົາຖ່າຍໂທລະສັບນີ້ມັນບໍ່ຄ່ອຍຄັກກ້ອງ ພໍ່ແມ່ພີ່ນ້ອງເອີຍ ເພາະວ່າໂທລະສັບທີ່ເຮົາຊື້ມາກະ ຄືໂທລະສັບໂຕນີ້ເຮົາກະຊື້ມາຫຼິ້ນຊື່ໆ ບໍ່ຄິດວ່າເຮົາຊິໄດ້ຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເບິ່ງ. ແຕ່ວ່າເລື່ອງສຽງນີ້ ໂທລະສັບອັນນີ້ແຫຼະດີທີ່ສຸດ, ສຽງທີ່ເຮົາເວົ້ານີ້ແຈ້ງສຸດໆເລີຍ ພໍ່ແມ່ພີ່ນ້ອງເອີຍ. ນີ້ທີມງານພວກເຮົາ ມີຜູ້ໜຶ່ງບໍ່ໄດ້ມາ ພໍ່ໂຕກ. ໂອ້ ສີ່ຄົນ ຊຶ່ງວ່າໄຮ່ຂອງພວກເຮົານີ້ກວ້າງເຕີບແຫຼະ ແຕ່ວ່າເຂົາເສຍແຕ່ມື້ວານ ແຕ່ພຸ້ນ ຈົນຮອດພີ້ ຫຼາຍເຕີບ ພໍ່ແມ່ພີ່ນ້ອງເອີຍ. ແຕ່ວ່າພວກເຮົາກະບໍ່ໄດ້ຖືເຂົ້າ ຄິດວ່າຝົນມັນຊິຕົກຕອນທ່ຽງ ບາງທີເຮົາກະເກັບໝາກແຕງແລ້ວ ເຮົາກະຊິເມືອບ້ານ. ແຕ່ວ່າເບິ່ງຝົນບໍ່ຕົກ ເສຍດາຍທີ່ເຮົາບໍ່ໄດ້ຖືເຂົ້າ ພໍ່ແມ່ພີ່ນ້ອງເອີຍ. ເຄື່ອງປະກອບຂອງເຮົາ ເຫຼັກແຫວກນີ້ແຫຼະ ສຳຄັນທີ່ເຮົາຈະລົງໄປເສຍຫຍ້າ. ແຕ່ວ່າກະໄຄແນ່ຢ່າງໜຶ່ງ ໄຮ່ນີ້ບໍ່ຄ່ອຍຮົກປານໃດ ບໍ່ຄືໄຮ່ແມ່ດອກນີ້ ຮົກກວ່ານີ້ ໃຫ້ເຮົາເສຍກະຍາກສຸດໆ. ກ້ອງນີ້ຈະບໍ່ກັນສັ່ນເນາະ ພໍ່ແມ່ພີ່ນ້ອງເອີຍ. ມີແຕ່ບັດເຮົາຊິກັບ ເຮົາຈຶ່ງເລາະໄປໃສ່ກັບເນາະ ເພາະວ່າໜູມາກິນຫຼາຍ ໝາກແຕງ ມີແຕ່ໜູໃຫຍ່ມັນມາກັດ. ແຕ່ວ່າຄູ່ເທື່ອທີ່ເຮົາໃສ່ກັບນີ້ບໍ່ເຄີຍຖືກ ພໍ່ແມ່ພີ່ນ້ອງ ມີແຕ່ເຮົາຊິໃສ່ມື້ນີ້ແຫຼະ ຕອນແລງ ຫຼືວ່າຕອນເຮົາຊິເມືອບ້ານເນາະ ເຮົາຈຶ່ງຄ່ອຍໄປໃສ່ໄວ້ ປະມານສີ່ຫ້າຫຼັງນີ້ແຫຼະ. ແຕ່ວ່າທາງພຸ້ນກະຢາກມືດຕຶບເນາະ ເພາະວ່າບັນຍາກາດມັນກະເຢັນດີ ຫຼືວ່າຮົມ ລົມພັດ ພໍ່ແມ່ພີ່ນ້ອງເອີຍ. ໂອ້. ພຸ້ນ ຄັນວ່າຮອດທາງພີ້ ເຮົາຈຶ່ງໄດ້ເມືອເນາະ ພໍ່ແມ່ພີ່ນ້ອງເອີຍ. ທາງນີ້ສອງ ເຮົາເຄິ່ງກາງ ໃກ້ຊິຮອດທ່ຽງແລ້ວ. ໂອ້ ໃກ້ຊິແລ້ວແລ້ວ ພໍ່ແມ່ພີ່ນ້ອງເອີຍ. ໂອ້ ໄວຂະໜາດ ເພ ແຕ່ລຸ່ມ ເຮົາເສຍມາຈົນມາຮອດນີ້. ສ່ວນແຖວເທິງນີ້ເຂົາເສຍລຽບຮ້ອຍ ພໍ່ແມ່ພີ່ນ້ອງເອີຍ. ນີ້ ໃກ້ຊິຮອດທ່ຽງແລ້ວ ທ່ຽງຂອງພວກເຮົາ. ໂຕ ສ່ວນຫັ້ນຍັງພວກສອງຄົນ ອັນນີ້ຂອງເຮົາເສຍ ແຕ່ນີ້ໄປພຸ້ນ. ຮອດທ່ຽງແລ້ວ ເຂົາເສຍຍັງໜ້ອຍໜຶ່ງ ພໍ່ແມ່ພີ່ນ້ອງເອີຍ. ໃກ້ຊິສຳເລັດ. ຫຼັງຈາກນີ້ເຮົາກໍໄປຊອກຫາໝາກແຕງ ຫຼັງຈາກທີ່ເຮົາເສຍແລ້ວ ໄປຊອກຫາໝາກແຕງເອົາເມືອບ້ານ ເພາະວ່າເບິດແຕ່ໜູກິນ. ແລ້ວເຮົາໄປຊອກຫາໝາກແຕງ ກະເຮົາຊິໄປວາງກັບດັກ ຫຼືວ່າກັບນີ້ແຫຼະ ໃສ່ບ່ອນໃດທີ່ວ່າມັນກິນໝາກແຕງ ເຮົາໃສ່ບ່ອນນັ້ນ ພໍ່ແມ່ພີ່ນ້ອງ. ແຄ່ແນ່ ບັນຍາກາດຝົນກໍບໍ່ຕົກ ພໍດີເຮົາເສຍຫຍ້າໄດ້ຫຼາຍມື້ນີ້ ເພາະວ່າເຮົາບໍ່ໄດ້ພັກ ເສຍຈົນຮອດ 1 ໂມງ ມີແຕ່ເຮົາຊິ ເພາະວ່າເຂົ້າກະບໍ່ໄດ້ຖື ພໍ່ແມ່ພີ່ນ້ອງເອີຍ ບໍ່ໄດ້ຂີ້ຕົວະ ມີແຕ່ພວກເຮົາກິນໝາກແຕງ ຫວ່າງກີ້ເນາະ ຕອນ 11 ໂມງ. ນີ້ ເສຍແຖວແຄມຖຽງເນາະ ພີ່ນ້ອງ. ໂພນ ທ້ອງຟ້າເລີ່ມມືດຄຶ້ມ ພໍ່ແມ່ພີ່ນ້ອງ ເຕັມແຕ່ ຄືຊິແມ່ນນ້ຳຝົນພຸ້ນ ມັນມືດ ແຄມພູກະບໍ່ຄ່ອຍໄດ້ເຫັນ. ອັນນີ້ກະທີມງານພວກປ້າ ຫຼືວ່າພີ່ເອື້ອຍ ເຂົາຊິໄປຊອກຫາໝາກແຕງ ພໍ່ແມ່ພີ່ນ້ອງເອີຍ. ໂອ້ ໄປ ເດີນທາງ. ກ້ອງນີ້ມັນຢາກຕີງແດ່ ພໍ່ແມ່ພີ່ນ້ອງ ຂໍໂທດຂໍອະໄພ ເພາະວ່າໂທລະສັບຂອງເຮົາກະບໍ່ຄ່ອຍດີ. ເພາະວ່າໂທລະສັບໂຕນີ້ນີ້ ໂທລະສັບທີ່ເຮົາຫຼິ້ນຊື່ໆ ແຕ່ວ່າຈຳເປັນບໍ່ມີໂທລະສັບທີ່ເຮົາຈະຖ່າຍຄລິບເນາະ ພໍ່ແມ່ພີ່ນ້ອງ ກໍເລີຍນຳໃຊ້ໂຕນີ້ຊະ. ອີກຢ່າງກະບໍ່ຄ່ອຍແຈ້ງປານໃດ. ນີ້ທີມງານພວກເຮົາກະເລາະໄປຫາໝາກແຕງ ເພາະວ່າມີແຕ່ໜູກິນ ຊິເກັບເອົາເມືອບ້ານເລີຍ. ໄດ້ເຫັນກະໄດ້ເກັບ. ແຖວພຸ້ນນີ້ຫຼາຍໝາກແຕງ. ນີ້ ແຖວນີ້ຂ້ອຍໄປຫາເກັບມື້ນັ້ນ. ນີ້ ໝາກແຕງ ໂອ້ ຕອນເຮົາໄປເບິ່ງຊ່ວງທີ່ບໍ່ໄດ້ເຂົ້າໄປໄຮ່ນີ້ແຫຼະ ປະມານສອງສາມມື້ ທີ່ວ່າຝົນຕົກໜັກແຮງຢູ່ບ້ານ ຕອນເຮົາໄປຊອກຫາໜໍ່ໄມ້ ພໍດີໂທລະສັບເພເລີຍ. ມື້ນັ້ນແຫຼະ ສອງມື້ທີ່ແລ້ວທີ່ວ່າບໍ່ໄດ້ໄປໄຮ່ອັນນີ້ ຍັງງາມໝາກແຕງ ແຕ່ວ່າດຽວນີ້ນີ້ເຕັມແຕ່ໜູນີ້ ຄືວ່າແຫຼະພໍ່ແມ່ພີ່ນ້ອງເອີຍ. ໝາກແຕງມີແຕ່ເນື້ອຂອງມັນໃຫຍ່ໆ ໜາໆ ນີ້ ບໍ່ໄດ້ບາງ ແຕ່ວ່າໜູກັດກິນເບິດ. ອັນນີ້ບໍ່ຮູ້ຈັກຊິເກັບເອົາເມືອພຸ້ນ ແຖວພຸ້ນກະຫຼາຍໝາກແຕງ ພໍ່ແມ່ພີ່ນ້ອງເອີຍ. ເສຍດາຍກ້ອງຂອງເຮົາບໍ່ຄ່ອຍແຈ້ງ. ໂອ້ ພໍ່ແມ່ພີ່ນ້ອງເອີຍ ພຸ້ນ ພວກປ້າ ຫຼືວ່າແມ່ເຖົ້າ ແມ່ເຖົ້າອ້າຍກົກ ໄປຊອກຫາເກັບ. ພີ່ນ້ອງ ໂອ້ ໂຕນີ້ຍັງງາມຢູ່. ໂອ້ ພໍດີຄັກ ເກັບເລີຍ ຫາເກັບທີ່ໃຜທີ່ມັນແຫຼະ ເກັບເອົາເມືອເອງ. ອັນນີ້ ປາດ ຄືແຫ້ງໂຕນີ້ນີ້ ແຫ້ງມັນກິນເລີຍ. ໂອ້ ມີແຕ່ຈັກໜ້ອຍເຮົາໄປໃສ່ກັບດັກ ບໍ່ຮູ້ວ່າມັນຊິຖືກຫຼືບໍ່ ພໍ່ແມ່ພີ່ນ້ອງເອີຍ. ໂອ້ ນົກກະຮ້ອງເລີຍ. ໂອ້ ໂຕ ເບິດມີແຕ່ໜູກິນ. ພຸ້ນ ແຖວພຸ້ນນີ້ມີຢູ່ ໝາກແຕງທີ່ວ່າໜູບໍ່ເຫັນ. ຄືໂຕນີ້ນີ້ມັນກະເຫັນຢູ່ ແຕ່ວ່າຍັງບໍ່ທັນໄດ້ກິນປານໃດ. ໂອ້ ໜູມາທຳລາຍນີ້ເບິດເລີຍ. ພຸ້ນ ແຖວລຸ່ມມັນກິນ ພໍ່ແມ່ພີ່ນ້ອງເອີຍ. ປາດ ນີ້ ພໍ່ແມ່ພີ່ນ້ອງ ໂອ້ ມີແຕ່ເຮົາຊິໄປໃສ່ກັບດັກເລີຍຈັກໜ້ອຍ. ນີ້ ຄືໂຕນີ້ນີ້ແຮງໜັກເລີຍ ມັນກິນຈົນເບິດ ບໍ່ເຫຼືອເລີຍ ພໍ່ແມ່ພີ່ນ້ອງເອີຍ. ນີ້ ທັງໝົດກັບດັກຂອງເຮົານີ້ ກັບເຫຼັກ ອັນນີ້ກະຄືກັບດັກອັນນັ້ນ ໄມ້ໄຜ່ທີ່ເຮົາສ້າງເອງ ສີ່ຫຼັງ ໂຕນີ້ຫ້າຫຼັງ ພໍດີເປັນເກົ້າ. ມີແຕ່ພໍ່ແມ່ພີ່ນ້ອງໄປເບິ່ງ ເພາະວ່າເຮົາໄປໃສ່ກູ ກະຄືບ່ອນໃດມີໝາກແຕງ ໃສ່ແບບນີ້ເລີຍ ພໍ່ແມ່ພີ່ນ້ອງ. ໂຕນີ້ເຮົາຢອດໃສ່ເນາະ. ໃສ່ແບບນີ້ ໂອ້ ສູງ ສູງໂພດ. ມາຂອງຕາໝົດກະໄປເຈັດເນາະ. ເລີຍ. ໂອ້ ມີກັບດັກໂຕເຂົາໃສ່ ໂຕນີ້ເຂົາໃສ່ບ່ອນນີ້ ແລ້ວກະມີໂຕເຂົາຢອດ ແຕ່ວ່າໂຕນີ້ນີ້ຕ່າງເຂົາເຮັດ. ແຍ່ ໄວກຽນ. ໂຕນີ້ເຮົາຂຸດດິນ ເພື່ອບໍ່ໃຫ້ໜູຮູ້ວ່າມີອັນນັ້ນ ຂອງກິນ ເພື່ອເຮົາປະ ເພື່ອບໍ່ໃຫ້ມັນຮູ້ວ່າມີກັບດັກ ເຮົາໃສ່ບ່ອນນີ້ສອງຫຼັງ ແລ້ວກະໝາກແຕງເຮົາໄວ້ເຄິ່ງກາງ. ຖ້າວ່າມັນໄດ້ໄປ ມັນຄືຊິຖືກຢູ່ ຖ້າວ່າມັນບໍ່ໄປກະບໍ່ຖືກ. ອ້ ແຮງຂະໜາດ. ແບບນີ້ແຫຼະ. ສ່ວນນາງນ້ອຍນີ້ເຄີຍຖືກອັນນັ້ນກັບດັກຕີ. ໂອ້ ກັບດັກໂຕນີ້ມັນງ່ຽງ. ສົງໄສມັນລັ່ນງ່າຍ. ຫຼັງຈາກນີ້ເຮົາກະຜ່າອອກໂຕນີ້ ເພື່ອໃຫ້ມັນເຫັນ. ເບິ່ງ ປາດ ປາດ ພໍ່ແມ່ພີ່ນ້ອງ ບ່ອນນີ້ມີຮູພຸ້ນນະ ເຮົາໃສ່ໄວ້ບ່ອນຮູປະໝາກແຕງ ໝາກແຕງທີ່ມັນກິນແລ້ວ. ອັນນີ້ກໍຄືເວລາມັນໄປ ມັນຈະຕີງໄປໂຕນີ້ ມັນຈະລັ່ນເລີຍ. ໂອເຄ ພໍ່ແມ່ພີ່ນ້ອງ ເຮົາວາງໄວ້ກັບດັກກະສຳເລັດຮຽບຮ້ອຍ ເບື້ອງນີ້ແລ້ວກະເບື້ອງພຸ້ນ ສອງເບື້ອງເນາະ. ມີແຕ່ມື້ອື່ນເຊົ້າເຮົາຊິອອກໄປຢາມ ພໍ່ແມ່ພີ່ນ້ອງ ຊິລຸ້ນກັນເບິ່ງວ່າຊິໝານຫຼືບໍ່ ເຮົາກໍບໍ່ໝັ້ນໃຈເນາະ ພໍ່ແມ່ພີ່ນ້ອງ. ໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກະຊິຈົບລົງຢູ່ນີ້. ຢ່າລືມຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວປອກເຮັດຄລິບຕໍ່ໄປ. ຂໍຂອບໃຈ.